ເຈົ້າໜ້າທີ່ຕຳຫຼວດຂອງໄທໄດ້ບຸກທະລາຍແກ້ງໂຈລະກຳລົດຈັກທີ່ລັກລອບຂົນສົ່ງມາຝັ່ງ ສປປ ລາວ, ສາມາດຈັບຜູ້ຕ້ອງຫາໄດ້ແປດຄົນ ແລະ ຂອງກາງເປັນລົດເວັບ 100 20 ຄັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການໂຈລະກຳລົດຈັກຢູ່ຝັ່ງໄທ, ແຕ່ວ່າເຈົ້າໜ້າທີ່ຕຳຫຼວດຂອງໄທສາມາດຈັບໄດ້ຜູ້ຕ້ອງຫາແປດຄົນ ແລະ ກໍຍຶດຂອງກາງເປັນລົດເວັບ 100 ຈຳນວນ 20 ຄັນເນາະ, ເຊິ່ງວ່າລົດເວັບ 100 ນີ້ຖືວ່າເປັນລົດທີ່ມີຄວາມຕ້ອງການສູງຢູ່ໃນຝັ່ງປະເທດລາວ, ເຊິ່ງມັນກະຈະມີທັງລົດຖືກກົດໝາຍ ແລະ ລົດຜິດກົດໝາຍ ກໍຄືລົດເຖື່ອນທີ່ມາຈາກຝັ່ງໄທ ຈາກຂະບວນການດັ່ງກ່າວເນາະ, ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈສຳນັກຂ່າວ CIA ຂອງປະເທດໄທ. ວັນທີ 2 ທັນວາ ປີ 2025 ເຈົ້າໜ້າທີ່ຕຳຫຼວດໄດ້ລະດົມກຳລັງຕຳຫຼວດໃນພື້ນທີ່ ເປີດຍຸດທະການໄລ່ລ່າຂະບວນການລົດຈັກທີ່ເປັນລົດເຖື່ອນລາຍສຳຄັນ, ສາມາດຈັບກຸມຜູ້ຕ້ອງຫາທັງໝົດໄດ້ແປດຄົນ, ໃນນັ້ນເປັນເຍົາວະຊົນສາມຄົນ. ຂອງກາງທີ່ວ່າຍຶດໄດ້ເປັນລົດເວັບ 100 ຈຳນວນ 20 ຄັນ ແລະ ກະລົດຕູ້ທີ່ໃຊ້ລຳລຽງລົດຈັກຈຳນວນໜຶ່ງຄັນ. ໃນຕອນຄ່ຳຂອງວັນທີ 1 ພະຈິກ ປີ 2025 ເຈົ້າໜ້າທີ່ຕຳຫຼວດ ສພ ສຳໂຮງເໜືອ ໄດ້ຮັບລາຍງານວ່າມີຜູ້ຍິງຄົນໜຶ່ງນຳລົດຈັກແປດຄັນມາຝາກໄວ້ຢູ່ຈຸດຈອດແຫ່ງໜຶ່ງ ເຂດຊອຍມັງກອນ ໃນຈັງຫວັດສະໝຸດປາການ. ຕໍ່ມາໄດ້ມີລົດຕູ້ກະບະຕູ້ທຶບເຂົ້າມາຮັບເອົາລົດດັ່ງກ່າວ, ແຕ່ວ່າພົບວ່າລົດທັງໝົດບໍ່ມີເອກະສານ ຫຼືວ່າບໍ່ມີປ້າຍທະບຽນ. ເຈົ້າໜ້າທີ່ຈຶ່ງໄດ້ເຂົ້າກວດສອບ ແລະ ຍຶດໄວ້ທັນທີ. ພົບວ່າລົດທັງໝົດແປດຄັນຖືກໂຈລະກຳມາຈາກຫຼາຍພື້ນທີ່ໃນຈັງຫວັດສະໝຸດປາການ ເຊັ່ນ ບາງເສົາທົງສາມຄັນ, ບາງພລີສອງຄັນ ແລະ ບາງປູສອງຄັນ. ຈາກການສືບສວນພົບຈຸດພັກລົດພາຍໃນຫໍພັກເຂດບາງປາ ອຳເພີບາງພລີ ກ່ອນຈະນຳກຳລັງປິດລ້ອມຈັບກຸມຜູ້ຕ້ອງຫາໄດ້ສີ່ຄົນທຳອິດ ແລະ ກໍຍຶດຂອງກາງອີກສີ່ຄັນ. ເຄືອຂ່າຍນີ້ຈະລວບລວມລົດທີ່ລັກມາໄດ້ເທື່ອລະ 8 ຫາ 10 ຄັນ ແລ້ວສະຫຼັບປ່ຽນລຳລຽງດ້ວຍລົດຕູ້ ຂຶ້ນສູ່ພາກອີສານຂອງປະເທດໄທ. ລົດເຫຼົ່ານີ້ມຸ່ງໜ້າໄປຍັງຊາຍແດນ ກໍຄືຝັ່ງແມ່ນ້ຳຂອງ ເພື່ອສົ່ງຂາຍຕໍ່ຝັ່ງ ສປປ ລາວ ໃນລາຄາ 20,000 ບາດຕໍ່ໜຶ່ງຄັນ. ສຳລັບລາຍຊື່ຂອງຜູ້ຕ້ອງຫາທີ່ຖືກຈັບກຸມ, ຜູ້ທີໜຶ່ງ ນາງສົມພິດ ອາຍຸ 44 ປີ, ຄົນທີສອງກໍຄືທ້າວອຳພົນ ອາຍຸ 33 ປີ, ຄົນທີສາມກໍຄືທ້າວເສີດໄຊ ອາຍຸ 35 ປີ, ຄົນທີສີ່ກໍຄືທ້າວນັດທະວຸດ ອາຍຸ 34 ປີ, ຄົນທີຫ້າ ທ້າວນັດທະພົງ ອາຍຸ 29 ປີ ແລະ ຕໍ່ໄປຈະເປັນເດັກຊາຍທັງສາມຄົນ. ຜູ້ທີໜຶ່ງ ເດັກຊາຍຊື່ດາ ອາຍຸ 13 ປີເທົ່ານັ້ນ ແລະ ຄົນທີສອງ ເດັກຊາຍເຕີຍ ອາຍຸ 16 ປີ ແລະ ຄົນທີສາມຄືເດັກຊາຍຄິວ ອາຍຸ 16 ປີເທົ່ານັ້ນ. ແກ້ງນີ້ເຮັດວຽກເປັນຂະບວນການໃຫຍ່, ໃຊ້ເວລາລົງມືກໍ່ເຫດບໍ່ເຖິງ 5 ນາທີ. ເຈົ້າໜ້າທີ່ຝາກເຕືອນປະຊາຊົນທີ່ຂຶ້ນລົດຈັກເນາະ ໃຫ້ເພີ່ມຄວາມລະມັດລະວັງ ແລະ ກໍບໍ່ຄວນເກັບສຳເນົາເອກະສານໄວ້ໃຕ້ເບາະ ເພື່ອປ້ອງກັນບໍ່ໃຫ້ຄົນຮ້າຍນຳລົດໄປຂາຍຢ່າງຜິດກົດໝາຍນັ້ນເອງ. ອັນນີ້ຄືເນື້ອໃນຂອງຂ່າວຈາກສຳນັກຂ່າວ CIA ຂອງປະເທດໄທເນາະ, ເຊິ່ງວ່າການໂຈລະກຳລົດນີ້ກໍຄືມັນເກີດຂຶ້ນງ່າຍ ໂດຍສະເພາະລົດເວັບ 100 ເນາະ ຄືວ່າລັກງ່າຍ ໃຊ້ເວລາບໍ່ເຖິງ 5 ນາທີ, ທີ່ຈິງບໍ່ເຖິງນາທີດ້ວຍຊ້ຳ ໃນເລື່ອງຂອງການໂຈລະກຳລົດ, ເພາະວ່າບ້ານເຮົາເອງກໍຖືວ່າຖືກລັກຫຼາຍສຳລັບລົດ Honda ເວັບ 100 ຖືວ່າເປັນທີ່ນິຍົມຂອງຕະຫຼາດ, ບໍ່ວ່າຈະຢູ່ໃນປະເທດໄທ ຫຼືວ່າປະເທດລາວ ກໍມີຄວາມນິຍົມຄືກັນສຳລັບລົດ Honda ເວັບ 100. ການລັກລົດຂ້າມຂອງມັນເຮັດເປັນຂະບວນການທັງໄທ ແລະ ລາວ ນັບວັນຍິ່ງເຫັນຫຼາຍຂຶ້ນ, ເຊິ່ງວ່າເຮົາກໍຈະສັງເກດຈາກຂ່າວຕ່າງໆ ທີ່ເຈົ້າໜ້າທີ່ຕຳຫຼວດຂອງຝັ່ງໄທເຂົາເຈົ້າຈັບໄດ້ຕະຫຼອດ ກໍຄືແກ້ງພວກທີ່ວ່າຮ່ວມກັນລະຫວ່າງລາວ ແລະ ໄທ. ກໍຄືແກ້ງພວກນີ້ມັນແບ່ງໜ້າທີ່ກັນຊັດເຈນ, ຄືທີມຝັ່ງໄທເນາະ, ທີມຝັ່ງໄທກໍຈະຕະເວນລັກລົດຕາມສະຖານທີ່ຕ່າງໆ ທີ່ຄົນເຜີ ແລະ ກໍສາມາດລັກໄດ້ ກໍຈະລັກມາລວບລວມກັນປະມານ 7 ຫາ 10 ຄັນ ກໍຈະສົ່ງມາຝັ່ງ ສປປ ລາວ, ເຊິ່ງວ່າທີມຝັ່ງລາວກໍຈະເຮັດໜ້າທີ່ໃນເລື່ອງຂອງການເປັນຕະຫຼາດຮອງຮັບ ແລະ ກໍການຈັດຈຳໜ່າຍໃນຮູບແບບຂອງລົດທີ່ບໍ່ມີໜັງສື ຫຼືວ່າລົດເຖື່ອນນັ້ນເອງ. ລົດເຖື່ອນໃນລາວສ່ວນໃຫຍ່ຂ້າມມາຈາກຝັ່ງໄທ ທັງລົດໃຫຍ່ ແລະ ກໍລົດຈັກ. ໄວລຸ້ນລາວກໍນິຍົມໃຊ້ລົດເຖື່ອນຫຼາຍ ເນື່ອງຈາກວ່າລົດກໍຍັງສະພາບດີ ແລະ ລາຄາກໍມີພຽງແຕ່ໜຶ່ງໃນສາມເທົ່ານັ້ນຂອງລາຄາຈິງ. ທີ່ສຳຄັນ ລົດເຖື່ອນໃນລາວສາມາດທີ່ຈະໄປແຈ້ງຂຶ້ນພາສີ ແລະ ກໍກາຍເປັນລົດທີ່ຖືກຕ້ອງຕາມກົດໝາຍໄດ້, ເຊິ່ງຈະມີການປະກາດເປັນຊ່ວງໆໃຫ້ໄປຂຶ້ນທະບຽນສຳລັບລົດທີ່ບໍ່ມີໜັງສື ຫຼືວ່າລົດເຖື່ອນ ກໍສາມາດທີ່ຈະຂຶ້ນທະບຽນແຈ້ງພາສີນຳເຂົ້າ ແລະ ກໍສາມາດທີ່ຈະເປັນລົດຖືກຕ້ອງຕາມກົດໝາຍໄດ້ ແລະ ກໍຂຶ້ນໄດ້ຢ່າງສະບາຍ. ການປາບປາມຂະບວນການລົດເຖື່ອນສ່ວນໃຫຍ່ຈະເຫັນແຕ່ທາງຝັ່ງໄທ ເພາະວ່າເປັນຕົ້ນທາງເນາະ, ກະທາງຝັ່ງໄທກໍຈະເປັນການຈັບກຸມຫຼາຍກວ່າທາງຝັ່ງລາວ. ສຳລັບການຈັບກຸມໃນຝັ່ງລາວ ສຳລັບລົດເຖື່ອນນີ້ຖືວ່າດົນໆເຫັນເທື່ອໜຶ່ງເນາະ, ບໍ່ຄ່ອຍເຫັນປານໃດ. ຂະບວນການລົດເຖື່ອນໃນລາວ ເຂົາເຮັດເປັນແບບບໍ່ເກງກົວກົດໝາຍເນາະ, ກໍຄືເຮັດເປັນຂະບວນການແບບບໍ່ເກງກົວກົດໝາຍ, ກໍຄືມີການຖ່າຍພາບວິດີໂອຕ່າງໆ ຂັ້ນຕອນຂອງການລຳລຽງລົດຈາກປະເທດໄທເຂົ້າມາສູ່ປະເທດລາວ, ໂດຍສະເພາະຂັ້ນຕອນຂົນຂ້າມແມ່ນ້ຳຂອງ ກໍຈະມີການຖ່າຍລົງໃນແພລດຟອມຕ່າງໆ ໂດຍສະເພາະ TikTok ໃນກຸ່ມຂອງໄວລຸ້ນ ແລະ ກໍມີການປະກາດຂາຍລົດເຖື່ອນຜ່ານໂຊຊຽວມີເດຍຢ່າງໂຈ່ງແຈ້ງ ແລະ ບໍ່ເກງກົວກົດໝາຍແມ້ແຕ່ໜ້ອຍດຽວ. ເຊື່ອວ່າເງິນໝູນວຽນໃນຕະຫຼາດລົດເຖື່ອນ ຫຼືວ່າຕະຫຼາດມືດ ມີຈຳນວນມະຫາສານໃນແຕ່ລະປີ ທີ່ມີການຖ່າຍໂອນ ຫຼືວ່າຖ່າຍເທໄປມາລະຫວ່າງໄທ ແລະ ລາວ. ເຖິງແມ່ນວ່າທາງ ຝັ່ງໄທຈະກວດກາເຂັ້ມງວດເລື່ອງຂອງການຄ້າຂາຍເຖື່ອນຕາມແນວຊາຍແດນ, ແຕ່ວ່າແກັງພວກນີ້ກໍນັບວັນເພີ່ມຂຶ້ນເລື້ອຍໆ ແລະ ຍັງມີແນວໂນ້ມທີ່ຈະເພີ່ມຂຶ້ນໄປອີກ. ອັນນີ້ກໍຄືເລື່ອງລາວຂອງລົດເຖື່ອນເນາະ ທີ່ເຮັດເປັນຂະບວນການລະຫວ່າງໄທ ແລະ ລາວຮ່ວມກັນເນາະ, ເຊິ່ງວ່ານັບວັນກະຈະມີແນວໂນ້ມເພີ່ມຂຶ້ນ, ສັງເກດຈາກການຈັບກຸມຕ່າງໆທີ່ເກີດເປັນຂ່າວເນາະ ທີ່ເຮົາເອງກໍນຳສະເໜີ ກໍມີຫຼາຍຄັ້ງຫຼາຍຄາວທີ່ຖືກຈັບກຸມໄດ້ກ່ອນທີ່ຈະສົ່ງມາຮອດຝັ່ງລາວ, ແຕ່ຖ້າຂ້າມຂອງມາຮອດລາວແລ້ວ ສ່ວນໃຫຍ່ຈະບໍ່ຄ່ອຍຖືກຈັບເນາະ ເທົ່າທີ່ເຮົາເຫັນຕາມຂ່າວ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວທີ່ສຳຄັນເນາະ ກ່ຽວຂ້ອງກັບລາວໄທຄືເກົ່າ, ກໍຄືລັກລອບຂົນສົ່ງຢາເສບຕິດຂ້າມຂອງ ຫວັງໄດ້ຄ່າຈ້າງ 10,000 ສຸດທ້າຍເນາະ ຄວາມຝັນລົ້ມສະຫຼາຍ ບໍ່ໄດ້ຊ້ຳ ຖືກຈັບກ່ອນ. ວັນທີ 4 ທັນວາ ປີ 2025 ໃນເວລາ 15 ໂມງ 30 ນາທີ ຜູ້ບັງຄັບການເຮືອໜ່ວຍຮັກສາຄວາມສະຫງົບຕາມລຳແມ່ນ້ຳຂອງ ນະຄອນພະນົມ ໄດ້ຮ່ວມກັບກຳລັງຈາກກອງບັນຊາການຄວບຄຸມທີ 1 ກອງຮ້ອຍຕຳຫຼວດຕະເວນຊາຍແດນ 237 ແລະ ກະກອງຮ້ອຍທະຫານພານ 2103 ຮ່ວມກັນຖະແຫຼງຜົນຂອງການຈັບກຸມ ແລະ ກະຍຶດຂອງກາງທີ່ເປັນຢາບ້າປະມານ 42,000 ເມັດ ພ້ອມດ້ວຍຜູ້ຕ້ອງຫາໜຶ່ງຄົນ. ສະຖານທີ່ເກີດເຫດບໍລິເວນລຽບຕາມລຳແມ່ນ້ຳຂອງ ບ້ານເຫຼົ່າສວນກ້ວຍ ໝູ່ 4 ຕຳບົນໜອງເທົາ ອຳເພີທ່າອຸເທນ ຈັງຫວັດນະຄອນພະນົມ. ຄືການຈັບກຸມນີ້ ອີງຕາມຂໍ້ມູນເບື້ອງຕົ້ນ ກໍຄືຫົວໜ້າສະຖານີເຮືອບ້ານແພງໄດ້ຮັບແຈ້ງຈາກແຫຼ່ງຂ່າວວ່າຈະມີກຸ່ມຄົນລັກລອບລຳລຽງຢາເສບຕິດຈາກຝັ່ງເພື່ອນບ້ານ ກໍຄື ສປປ ລາວ ເຂົ້າໄປສົ່ງໃນພື້ນທີ່ດັ່ງກ່າວ. ເຈົ້າໜ້າທີ່ຈຶ່ງໄດ້ຈັດຊຸດໄປສຸ່ມກວດລຽບຕາມລຳແມ່ນ້ຳຂອງຕັ້ງແຕ່ເຊົ້າມືດ, ຕັ້ງແຕ່ເວລາປະມານ 6 ໂມງເຊົ້າ ພົບເຮືອຈັກຫາງຍາວລຳໜຶ່ງແລ່ນຈາກຝັ່ງ ສປປ ລາວ ເຂົ້າໄປໃນພື້ນທີ່ຂອງປະເທດໄທ. ໃນຂະນະດຽວກັນ ມີຜູ້ຊາຍສາມຄົນຢືນລໍຖ້າຢູ່ຂັ້ນໄດທ່າເຮືອ. ເມື່ອເຮືອຈອດ, ຄົນຂັບເຮືອໄດ້ຍື່ນກະສອບສີຂາວໃຫ້ກັບຜູ້ຊາຍຄົນໜຶ່ງຢູ່ເທິງຝັ່ງ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດຄົ້ນທັນທີ. ເມື່ອເຫັນເຈົ້າໜ້າທີ່, ຊາຍທັງສາມຄົນໄດ້ໂຍນກະສອບຖິ້ມແລ້ວແຕກໜີ. ສ່ວນຄົນຂັບເຮືອໄດ້ເລັ່ງເຄື່ອງເຮືອກັບໄປທີ່ຝັ່ງ ສປປ ລາວ ທັນທີ. ເຈົ້າໜ້າທີ່ຕິດຕາມຈັບກຸມໄດ້ໜຶ່ງຄົນ, ສ່ວນອີກສອງຄົນສາມາດຫຼົບໜີໄດ້ຢ່າງຫວຸດຫວິດ. ຜູ້ຕ້ອງຫາຄົນໜຶ່ງທີ່ເຈົ້າໜ້າທີ່ສາມາດຈັບມາໄດ້ ຊື່ທ້າວ ສຸດໃຈ ບຸນທຽມ ຫຼືວ່າ ເປ້ຍ ອາຍຸ 54 ປີ, ຊາວບ້ານເຫຼົ່າສວນກ້ວຍ, ສາລະພາບວ່າໄດ້ຮັບການວ່າຈ້າງຈາກທ້າວໄພ ເປັນຊາວເມືອງຫີນບູນ ແຂວງຄຳມ່ວນ ຂອງ ສປປ ລາວ ເປັນເງິນ 10,000 ບາດ ໃຫ້ນຳເອົາກະສອບຢາບ້າໄປວາງເຊື່ອງໄວ້ລຽບຕາມເສັ້ນທາງຫຼວງຊົນນະບົດ, ເລີຍໄດ້ຊວນທ້າວຕ້ອງ ແລະ ທ້າວສັດ ເພື່ອນຈາກໝູ່ບ້ານທີ່ວ່າຢູ່ໃກ້ຄຽງກັນ ເຂົ້າຮ່ວມຂະບວນການໃນການຂົນຢາໃນຄັ້ງນີ້. ຜູ້ຕ້ອງຫາສາລະພາບວ່າໄດ້ນັດໝາຍກັນວ່າ ຫຼັງຈາກສົ່ງເຄື່ອງສຳເລັດແລ້ວ ຈະໄປກິນລາບກ້ອຍສະຫຼອງກັນ, ແຕ່ວ່າຖືກຈັບເສຍກ່ອນ. ຜູ້ຕ້ອງຫາອ້າງວ່າເພິ່ງຮັບງານເປັນຄັ້ງທຳອິດ. ເຈົ້າໜ້າທີ່ໄດ້ແຈ້ງຂໍ້ຫາກໍຄືມີຢາເສບຕິດປະເພດໜຶ່ງ ກໍຄືຢາບ້າໄວ້ໃນຄອບຄອງໂດຍບໍ່ໄດ້ຮັບອະນຸຍາດ ແລະ ເຈົ້າໜ້າທີ່ໄດ້ນຳຕົວສົ່ງພະນັກງານສອບສວນ ສພ ທ່າອຸເທນ ເພື່ອດຳເນີນຄະດີຕາມກົດໝາຍຕໍ່ໄປ. ອັນນີ້ກໍຄືເນື້ອໃນຂອງຂ່າວ ໄດ້ມາຈາກແຟນເພຈສຳນັກຂ່າວ CIA ຄືກັນເນາະ ເລື່ອງຂອງການຄ້າຂາຍເຖື່ອນ ແລະ ກໍຢາເສບຕິດຕາມລຳແມ່ນ້ຳຂອງ. ຈັ່ງໃດກໍຕາມ ເລື່ອງແບບນີ້ເນາະ ຈົ່ງມີສະຕິ ຖ້າວ່າມີຄົນມາຊັກຊວນເລື່ອງຂອງການໃຫ້ຄ່າຈ້າງໃນເລື່ອງຂອງການລຳລຽງຢາເສບຕິດ ຫຼືວ່າສົ່ງຢາເສບຕິດກໍດີເນາະ ເຊິ່ງວ່າມັນບໍ່ຄຸ້ມຄ່າກັນແມ້ແຕ່ໜ້ອຍດຽວ ຖ້າທຽບກັບອິດສະຫຼະພາບທີ່ຈະຫາຍໄປຫຼາຍປີຢູ່ໃນຄຸກເນາະ ຖືວ່າບໍ່ມີຄວາມຄຸ້ມຄ່າແມ້ແຕ່ໜ້ອຍດຽວ. ສະນັ້ນຈົ່ງມີສະຕິຫາກວ່າມີຄົນຊັກຊວນ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ມານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.